ຢາກັນຍຸງ. ໂອ້ໂຫ. ບໍ່ເຄີຍບໍ່? ເຄີຍແຕ່ຈູດບໍ່? ຈູດຫຍັງນະບໍ່? ງົງບາດນີ້ພີ່ນ້ອງເອີຍ. ໂອ້ຍ ງົງນຳຢາກັນຍຸງບໍ່? ເວົ້າໄປແລ້ວ. ເອົາ ຢາກັນຍຸງເຈົ້າບໍ່ເຄີຍເຫັນບໍ່? ບໍ່ເຄີຍເຫັນແທ້ນະບ່າວ. ບໍ່? ຄິວໆເດ້ ໄລ່ຍຸງ ກັນຍຸງ. ເອົາເປັນຊະນິດທາກໍມີ ຄືຄຣີມເຮົານີ້ ທາຕາມຕົນຕາມໂຕ ມັນຖືກກິ່ນແລ້ວມັນບໍ່ມາໃກ້ເຮົາ. ໂອ້ຍ ເຮົາບໍ່ ຖ້າເຮົາບໍ່ກາງມຸ້ງນີ້ ບໍ່ໄດ້ຫົວນະບ່າວເດ້. ຫົວຫຍັງ? ຫົວນະບ່າວຫຼໍ່ ມື້ນີ້ແຕ່ງຕົວ ພິເສດໜ້ອຍໜຶ່ງບໍ່? ມັນຕ່າງໜ້ອຍໜຶ່ງ. ມັນແຕກຕ່າງໜ້ອຍໜຶ່ງ. ໂອ້ຍ ພີ່ນ້ອງເອີຍ ຂ້ອຍ ບໍ່ເຄີຍເຫັນບ່າວແຕ່ງໂຕນີ້. ນ້ອຍໜັກບໍ່? ບໍ່ ມັນຄືເລີຍ ມັນຄືເລີຍນະບ່າວ ໃສ່ແບບນີ້. ມັນເຂົ້າກັບລັກສະນະຂອງລະບ່າວຊີ້ບໍ່? ໂດຍ. ແພມັດແອວ ຂຽນແອວນີ້ໄດ໋. ໂດຍ. ຈັບແຂນມາກໍນ້ອຍ ນ້ອຍ ນ້ອຍໄດ້ຕິ. ຮະ? ລະບ່າວມາກັບລຸງເຮີມ ບ່າວບຸນ. ຫຼໍ່ບໍ່? ຫຼໍ່ແບບໃດ? ຄືຊິເປັນຜູ້ໃຫຍ່ບ້ານບໍ່? ມາພີ້ດູ ລະບ່າວຊິຖາມນີ້. ໃສ່ສິ້ນງາມແທ້ມື້ນີ້. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຜູ້ສູ່ຄົນເນາະ. ພົບເຈີກັນບັນຍາກາດຊ່ວງຍາມແລງໆ ສຳບາຍດີ. ປ້າ ໃສ່ສິ້ນຕະມ້ອຍຢູ່ ມາແຕ່ໃສ່ບາດບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປບໍ່ມື້ເຊົ້ານີ້? ໂດຍ. ນະບ່າວໄປບໍ່? ໄປ ລະບ່າວໄປໃສ່ບາດມື້ເຊົ້ານີ້ ກັບຖວາຍທຽນ ພ້ອມກັບຜ້າສະໂບງ ພີ່ນ້ອງເອີຍເນາະ. ມື້ແລງກະເປັນມື້ນີ້ແຫຼະ ເຂົ້າພັນສາແລ້ວ ໄປວຽນທຽນ ມື້ແລງນີ້. ມື້ເຊົ້ານີ້ໃສ່ບາດ ພີ່ນ້ອງເອີຍເນາະ. ມື້ແລງນີ້ໄປວຽນທຽນ ໄປຟັງທຳມະທຳໂມ ບໍ່ຮູ້ແລ້ວເນາະ. ບໍ່ຮູ້. ເວົ້າເຈືອໆ ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ຕັ້ງແຕ່ເກີດມາບໍ່ເຄີຍໄປຈັກເທື່ອ. ເຈົ້າບໍ່ລອງໄປເບິ່ງມື້ແລງນີ້? ຢ້ານ. ຢ້ານຫຍັງ? ແຂກຄົນເພິ່ນລົງມາຢູ່ຕຸ້ມໂຮມຢູ່ໃນວັດນະ ກະໄປວຽນທຽນເຂົ້າພັນສາ. ລອງເບິ່ງ ຊວນຫຼານສາວເຈົ້າໄປເບິ່ງ. ບໍ່ເຄີຍລະ ຮຽນເອົາ. ມັນບໍ່ຍາກດອກ ໄປບ້ານດົງນີ້ກໍໄດ້. ປ້າລະບ່າວແຕ່ງຕົວມື້ນີ້ຄືຫຼໍ່ແທ້. ຮະ? ຫຼໍ່. ຫຼໍ່ບໍ່? ຄືຊິເປັນກຳນອກກຳນັນນີ້ຕິ? ຄືຊິເປັນ ບໍ່ ບໍ່ຄື. ຮະ? ຫຼໍ່ແລ້ວ. ບໍ່ ລະບ່າວກໍຍັງບໍ່ໄດ້ເມືອຮອດເຮືອນຢູ່ນີ້ນີ້. ອ້າວ ຫາກໍມາແຕ່ບ້ານບໍ່? ຮະ? ບໍ່ ມາແຕ່ດົນແລ້ວ. ດຽວພໍດີລະບ່າວລົງໄປເຮືອນນ້ອງ ນ້ອງຫຍັງ ນ້ອງຮັງບໍ ພີ່ນ້ອງເອີຍ. ແລ້ວກະຍັງບໍ່ທັນໄດ້ເຂົ້າເຮືອນວ່າຊັ້ນຊະເນາະ. ແພໄດ້ກໍມັດໄວ້ໃນແອວເລີຍ. ເອົາກະເນາະ ມາຖາມທາງອີ່ຫຼ້າເພິ່ນວ່າເພິ່ນໄດ້ໄປໃສ່ບາດຢາດພົກບໍ່ມື້ເຊົ້ານີ້? ສະຫຼຸບແລ້ວບໍ່ໄດ້ໄປເນາະ. ໂດຍ. ຄາເອົານ້ອງ. ໂດຍ. ແມ່ເຈົ້າໄປໃສຊະ? ໄປສວນມັນແລ້ວ. ສວນມັນແລ້ວ. ໂດຍ. ຍັງບໍ່ແລ້ວບໍ່ມັນລາວກະ? ຍັງອີກ 4-5 ມື້. ປະມານ 4-5 ມື້. ໂດຍ. ຖາມຊຸດກ່ອນນະກະ 4-5 ມື້ ຖາມຮອບນີ້ກະ 4-5 ມື້. ໂອ້ຍ ລະບອກທີ່ຂ້ອຍຕອນເຊົ້ານະ. ຮະ? ລະບອກວ່າຍັງ 4-5 ມື້. ແມ່ເຈົ້າບອກນະ. ໂດຍ. ເອົາປະມານ 4-5 ມື້. ໂດຍ. ກະບໍ່ຕິແຫຼະພີ່ນ້ອງເອີຍ ຜູ້ດຽວກໍຊິວ່ານີ້ນະ. ເຮັດມັນກະຊິໄດ້ສ່ຳໃດເນາະ. ໂດຍ. ຜູ້ດຽວເຮັດມັນລົດຍາກແດ່ໜ້ອຍໜຶ່ງ. ອັນແຫຼະ ດຽວນີ້ຍັງຂາຍນະ ຢູ່ເຮືອນແມ່ເຖົ້ານັ້ນ ລາວຫຼິ້ນກັບລູກພໍ່ໄກ່. ຖ້າລາວບໍ່ມີໝູ່ຫຼິ້ນ ລາວບາງເທື່ອກະລາວຢູ່ຜູ້ດຽວ ບາງເທື່ອກະລາວໄຫ້ ບາງເທື່ອບໍ່ໄດ້ໄຫ້. ບໍ່ຕິເດ້ຜູ້ດຽວນາງເອີຍ. ແຕ່ເຈົ້າຢູ່ຜູ້ດຽວ ມັນກໍ ເຈົ້າກໍລອງຄິດເບິ່ງຫັ້ນນະ. ຈັກຊິເວົ້າ ຈັກຊິວ່ານຳໃຜ. ໂຢ ເມື່ອຍດິນແລ້ວກໍໄຫ້ ເບິດເທົ່ານັ້ນແຫຼະ ເດັກນ້ອຍເນາະ. ມີໝູ່ດິນຈັ່ງຊັ້ນກໍປ່ອຍເພິ່ນໂລດ ໃຫ້ເພິ່ນດິນນຳກັນນັ້ນແຫຼະ. ໂດຍ. ຄຳຊິໄຫ້ນະກໍແມ່ນຫິວເຂົ້າເບິດເທົ່ານັ້ນ. ໂດຍ. ກິນນົມ. ເບິດເທົ່ານັ້ນແຫຼະກັບເດັກນ້ອຍ. ແມ່ຂ້ອຍນະ ລາວມານະ ລາວມາແຕ່ສວນມັນແຫຼະ ແລ້ວລາວກິນເຂົ້າແລ້ວ ແລ້ວລາວກໍໄປອີກສວນມັນ. ລາວມາຊ່ວງທ່ຽງບໍ່? ໂດຍ. ໄປລະຕອນເຊົ້າ? ໄປແລ້ວ. ໄປແລ້ວກໍກັບມາ? ກັບມາກິນເຂົ້າ ແລ້ວຫິວເຂົ້າແລ້ວກໍໄປອີກ. ເອີ ກິນເຂົ້າອີ່ມແລ້ວໄປຕໍ່ບາດນີ້. ຂ້ອຍວ່າມື້ອື່ນອີກ ໄປມື້ອື່ນຕອນເຊົ້າ. ເອີ ແຕ່ວ່າໄປມື້ນີ້ໃຫ້ໝົດວ່າ. ໃຊ່ວ່າ ອັນເຈົ້າຊິໄປປ່ຽນແມ່ເຈົ້າ? ປ່ຽນຫຍັງນະ? ມາ ໃຊ່ວ່າຊິໄປປ່ຽນແມ່ເຈົ້າ? ແລ້ວເວົ້າວ່າຫຍັງນະ? ໃຊ່ວ່າຊິໄປປ່ຽນ? ໄປປ່ຽນແມ່? ເອີ. ປ່ຽນຫຍັງ? ເອົ້າ ເຈົ້າວ່າເອົານ້ອງແລ້ວ. ເອີ ເວົ້ານີ້ຍັງໄຄເລີຍ ແລ້ວເວົ້າວ່າປ່ຽນແມ່. ເອີ ເອົາໄປເຮັດງານ ໄປເສຍຫຍ້າມັນ. ເອີ ປ່ຽນເດ້. ບໍ່ໄດ້ປ່ຽນ. ເອີ ເຫັນເຈົ້າເວົ້າຕອນນັ້ນຄືຈັ່ງວ່າ ອັນລະຫວ່າງເອົານ້ອງກັບເລືອກເສຍຫຍ້າມັນນີ້. ຖ້າລາວຢູ່ຜູ້ດຽວເດ້ ບາງເທື່ອລາວອອກທາງນີ້ຍາກ. ເອີ ຢ້ານລາວອອກທາງນີ້ ເບິ່ງຕະຫຼອດ. ລະວັງໂຕນີ້ແຫຼະ ລະວັງໂຕນີ້. ຖ້າລາວຢູ່ກັບໝູ່ຍັງໄຄແດ່. ພໍໄດ້ຫຼິ້ນນຳກັນເນາະ. ໂດຍ. ກັບອັນບັກໄກ່ບໍ່? ໂດຍ. ກັບລູກ. ລູກບ່າວຫຍັງເກາະ? ບ່າວ ບ່າວມີ. ບ່າວມີເນາະ. ໂດຍ. ຊຸມລະບ່າວຍາດຕິພີ່ນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ເດັກນ້ອຍມີຢູ່ນຳກັນຫຼາຍໆຄົນກໍຫຼິ້ນ ມັນກໍຢູ່ຢູ່ດອກ. ຄັນຢູ່ຜູ້ດຽວມັນກໍເຫງົາຄືວ່າຫັ້ນແຫຼະ. ເບິດແນມຊ້າຍແນມຂວາຫາໝູ່ບໍ່ພໍ້ໂຍ ມັນກໍຢາກໄຫ້ຢາກຮ້ອງ ຢາກຫາທາງໄປແຫຼະ. ກໍດີຫຼາຍເນາະ ກໍດີແລ້ວລະ ເຮົາຢູ່ເບິ່ງ ເຮົາກໍຊ່ອຍແມ່ໄປເຮັດວຽກ ເຮົາກໍຊ່ອຍເອົານ້ອງ. ຖ້າວ່ານັ້ນແຫຼະ ເຮົາກໍ ແຕ່ວ່າເມື່ອຍເອົານ້ອງ ເຮົາກໍໄປປ່ຽນແມ່ ຊ່ອຍເສຍຫຍ້າມັນໃຫ້ແມ່ມາເອົາ. ໄດ້ໄປເສຍຢູ່ບໍ່? ຫື? ໄດ້ໄປເສຍຢູ່ບໍ່ ຫຍ້າມັນ? ຍັງບໍ່ໄດ້ໄປເສຍ. ຍັງບໍ່ໄດ້ໄປເສຍ. ເບິ່ງຊື່ໆ ໄດ້ໄປເບິ່ງຊື່ໆ. ເອີຍ ເນາະ ເອົາ ຊິໄດ້ຊື້ຢາກັນຍຸງແລ້ວມາທາ ໃຫ້ມັນຖືກກິ່ນຄິວໆ ມັນຈັ່ງໄດ້ໜີໄປ. ເອົາຫຍັງນະ? ຢາກັນຍຸງ. ໂອ້ໂຫ. ບໍ່ເຄີຍບໍ່? ເຄີຍແຕ່ຈູດບໍ່? ຈູດຫຍັງນະບໍ່? ງົງບາດນີ້ພີ່ນ້ອງເອີຍ. ໂອ້ຍ ງົງນຳຢາກັນຍຸງບໍ່? ເວົ້າໄປແລ້ວ. ເອົາ ຢາກັນຍຸງເຈົ້າບໍ່ເຄີຍເຫັນບໍ່? ບໍ່ເຄີຍເຫັນແທ້ນະບ່າວ. ບໍ່? ເອີ ຄິວໆເດ້ ໄລ່ຍຸງ ກັນຍຸງ. ເອົາເປັນຊະນິດທາກໍມີ ຄືຄຣີມເຮົານີ້ ທາຕາມຕົນຕາມໂຕ ມັນຖືກກິ່ນແລ້ວມັນບໍ່ມາໃກ້ເຮົາ. ໂອ້ຍ ເຂົາບອກ. ເອີຍ ດຽວມື້ຈັກມື້ຊິຊື້ມາໃຫ້ເບິ່ງ. ໂດຍ. ແບບຈູດນັ້ນເດ້ ກໍມີແບບຈູດນະ ອັນງອໆ ໂຄ້ງ ມັນໂຄ້ງຢູ່ນະ ຈູດຍຸງ ຍຸງນີ້ຖືກກິ່ນນີ້ຕາຍ ເມົາ ມັນເໝັນຂິວເດ້. ບໍ່ເຄີຍໃຊ້ເນາະພີ່ນ້ອງເອີຍ ບໍ່ຮູ້ດີເດ້ເນາະ. ໂອ້ຍ. ຂະໜາດນອນຢູ່ເຮືອນນີ້ກໍຍັງບໍ່ມີມຸ້ງ ກໍຍັງບໍ່ໄດ້ຈູດຕິ. ໂດຍ. ເອີ ໄດ້ກາງຢູ່ບໍ່ມຸ້ງນະ? ໂດຍ ໄດ້ກາງຢູ່. ແຕ່ວ່າບໍ່ນັ້ນນະ ພໍແຮງແລ້ວເຈົ້າ ຊິອັນຍຸງຊິຄົບເຈົ້າ. ກາງເອົາໂລດ ນອນຍາມກາງຄ່ຳກາງຄືນນະ ເຮົາກາງໄວ້ລະດີ ເວລາເຮົານອນຫຼັບພຸ້ນ ຖ້າເຮົາບໍ່ກາງມຸ້ງນີ້. ບໍ່ໄດ້ຫົວນະບ່າວເດ້. ຫົວຫຍັງ? ຫົວນະບ່າວຫຼໍ່ ມື້ນີ້ແຕ່ງຕົວ ພິເສດໜ້ອຍໜຶ່ງບໍ່? ມັນຕ່າງໜ້ອຍໜຶ່ງ. ມັນແຕກຕ່າງໜ້ອຍໜຶ່ງ. ໂອ້ຍ ພີ່ນ້ອງເອີຍ. ຂ້ອຍບໍ່ເຄີຍເຫັນນະບ່າວແຕ່ງຕົວແບບນີ້. ເອີ ນ້ອຍໜັກບໍ່? ບໍ່ ມັນຄືເລີຍ ມັນຄືເລີຍນະບ່າວໃສ່ແບບນີ້. ມັນເຂົ້າກັບລັກສະນະຂອງລະບ່າວຊີ້ບໍ່? ໂດຍ. ແພມັດແອວ ຂຽນແອວນີ້ໄດ໋. ໂດຍ. ເອີ ຈັບແຂນມາກໍນ້ອຍ ນ້ອຍ ນ້ອຍໄດ້ຕິ. ເອົາເນາະ ເຮັດໄດ້ຊະເວາະ ວັນພະໄດ໋ມື້ນີ້ ວັນສິນໄດ໋ມື້ນີ້. ເທົ່າໃດເກາະພີ່ນ້ອງເອີຍ ແຮມ 15 ຄ່ຳບໍ່? ບ່າວຕູນກໍຈຳບໍ່ໄດ້ແຫຼະ ບໍ່ແລງວຽນທຽນ ມື້ອື່ນແລ້ວກໍນັບແຕ່ບໍ່ແລງນີ້ແຫຼະໄປ ມື້ອື່ນກໍແມ່ນເຂົ້າພັນສາ ແລ້ວກໍພຸ້ນແຫຼະ 2-3 ເດືອນ ເດືອນ 10 11 ພຸ້ນແຫຼະ ອອກພັນສາບາດນີ້ ອອກພັນສາລາພະເຈົ້າແລ້ວບາດນີ້. ບໍ່ເຄີຍຈັກເທື່ອເນາະ ເຈົ້າເນາະ ແຕ່ລະປີເນາະ. ໂດຍ. ເພາະວ່າຫາກຖ້າວ່າແບບກ່ຽວກັບສາສະໜາບໍ່ ພີ່ນ້ອງເອີຍ ກໍບໍ່ໜ້າຕິເນາະ ເພາະເພິ່ນຖືສາສະໜາຜີຈັ່ງຊີ້ນະພີ່ນ້ອງ. ຊາຄວາມຄິດຂອງລາວບ່າວນີ້ ຄວາມຄິດຂອງບ່າວຕູນ ຖືຜີກໍຢ່າ ແຕ່ວ່າມັນຢູ່ໃນເຮົານີ້ແຫຼະ ແບບເຮົາຢາກເຮັດຢາກທຳຈັ່ງຊີ້ນະ ກໍໄດ້ຕິເນາະ. ເຮັດແບບໃດ? ເອົ້າ ແບບຄືຈັ່ງຊີ້ແຫຼະນີ້ ວັນສຳຄັນຄືຈັ່ງຊີ້ ມັນກໍໄປໄດ້ຕິ. ໄດ້ ມັນບໍ່ໄດ້ຍາກດອກ. ແຕ່ເຮົາບໍ່ເຄີຍໄປ. ບໍ່ເຄີຍຊື່ໆເນາະ. ໂດຍ ມັນຕ້ອງມີຄົນພາເຮັດພາທຳເນາະ ໃຫ້ມັນລຶ້ງ ແລ້ວເຮົາຈຶ່ງຊິຮູ້ວ່າ ເອີ ເຮົາ ວັນພະວັນສິນລົງໄປໃສ່ບາດ ໃສ່ຫຍັງແດ່ ມີຫຍັງແດ່ ເຮັດແບບໃດຈັ່ງຊີ້ເນາະ. ໂດຍ ກໍບໍ່ມີຫຍັງຫຼາຍລະເອີຍ ຖ້າສົມມຸດວ່າເຈົ້າໄປໃສ່ບາດວັນພະນີ້ ວັນສິນນີ້ ນ້ຳ ຂະໜົມ ນົມ ສ່ຳນັ້ນກໍໄດ້ ດອກໄມ້ ແຄ່ນັ້ນ. ເອົາຕາມສັດທາເຮົາ ເອົາຕາມກຳລັງເຮົານະ ທຳບຸນຫັ້ນນະລະ. ເຮັດໄດ້ເບິດ ນ້ອຍໃຫຍ່ເຮັດໄດ້ເບິດ ເຮັດຢູ່ໃສກໍໄດ້. ວັນພະວັນສິນນີ້ ລອງເບິ່ງເດີ ແລ້ວມັນຊິເຄີຍໄປໃນໂຕດອກ. ເຮົາເຄີຍໄປໂຕ ເຄີຍເຮັດຈັ່ງຊີ້ນະ ບາດແລ້ວມັນຊິລຶ້ງຊິຊິນໄປເອງມັນ. ຖ້າວ່າບໍ່ລຶ້ງນີ້ຄືເວົ້າແຫຼະພີ່ນ້ອງເອີຍ ບໍ່ໄດ້ວົນດອກວັນຫຍັງ. ຄືທາງບ່າວຕູນນີ້ກໍບໍ່ໄດ້ເມືອບ້ານພີ່ນ້ອງເອີຍເນາະ ກະບໍ່ໄດ້ເມືອຕັກບາດຮ່ວມທາງຄອບຄົວເນາະ ກະບໍ່ເປັນຫຍັງ ບ່າວຕູນຢູ່ທາງພີ້ກະແມ່ນເຮັດຢູ່ທາງພີ້ເອົາເນາະ. ແຕ່ບ່າວຕູນບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍ ກະມັນຖືຫິ້ວລະບ່າວ ຫິ້ວນ້ຳ ຫິ້ວຂະໜົມ ຂະໜົມຕົ້ມຕ້ວຍມື້ເຊົ້ານີ້. ບ່າວຕູນລະບ່າວຊື້ຫຼາຍໃດ໋ ກະລຸງເຮີມຊື້ໄປແລ້ວກະໃສ່ຖົງຢາງໄປວະ. ລະບ່າວຊື້ທຽນຄູ່ໜຶ່ງ ທຽນໃຫຍ່ເດ້ ກັບຜ້າສະບົງສອງຜືນ ບ່າວຕູນຊື້ ແລ້ວກັບນ້ຳ ນ້ຳແພັກໜຶ່ງ ນົມສອງແພັກ ຂະໜົມນຳອີກບາດນີ້ ບາດນະມີຢູ່ເກົ້າ ເຮົາໃສ່ 9 ບາດ ພ້ອມເງິນນຳ ລະບ່າວກໍໃສ່ໄປໃສ່ໄປ ມັນເຫຼືອໂມະລົງຫັ້ນເລີຍ ຫິ້ວແຂນກົງໄປແຫຼະ ກໍເລີຍບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ. ກະທີແລກລະບ່າວບໍ່ຮູ້ເດ້ ເພາະວ່າທາງບ່າວຕູນກໍຍັງບໍ່ເຄີຍໃສ່ເດ້ພີ່ນ້ອງ ຢູ່ທາງນີ້ ທາງເຂດທາງນີ້ ເຮົາບໍ່ຮູ້ວ່າມັນມີຈັກບາດ ມີຈັກອົງພະຫັ້ນນະ ກໍເລີຍ ເອົ້າ ຊື້ໄປເຜື່ອໄວ້ນີ້ແຫຼະວ່າ ບໍ່ເປັນຫຍັງວ່າ ມັນເຫຼືອໄຄກວ່າມັນບໍ່ພໍວ່າ ກໍເລີຍພໍດີເລີຍ ເຫຼືອອີກຊ້ຳ ມອບໃຫ້ເລີຍ ມື້ເຊົ້ານີ້ ກໍຖືວ່າໄດ້ຕັກບາດທຳບຸນຢູ່ທາງພີ້ ພີ່ນ້ອງ ບ່າວຕູນກໍບໍ່ໄດ້ເມືອພຸ້ນລະ ມີແຕ່ວ່າຍາມເດືອນ 9 ຫໍ່ເຂົ້າປະດັບດິນເນາະ ໂຕນັ້ນນະປະບໍ່ໄດ້ແລ້ວພີ່ນ້ອງເອີຍ ກໍຕ້ອງໄດ້ເມືອໂຕນັ້ນ ເພາະວ່າມັນຫຼາຍສິ່ງຫຼາຍຢ່າງເດ້ ກະກຽມຕຽມນູ້ນນີ້ນັ້ນ ພາເຂົ້າພານ້ຳນູ້ນນີ້ນັ້ນແດ່ນະ ເຮົາກໍຕ້ອງໄດ້ເມືອເຮັດເມືອຊ່ອຍເນາະ ໂຕນັ້ນນະສຳຄັນເລີຍແຫຼະ ໂຕນັ້ນກໍໄດ້ ໂຕນີ້ກໍສຳຄັນຢູ່ ແຕ່ກໍຍັງຖືວ່າມັນບໍ່ຫຼາຍນະພີ່ນ້ອງເນາະ. ມື້ແລງນີ້ໃຜວ່າງກໍໄປໄດ້ ມື້ແລງນີ້ ໄປວຽນທຽນ ໄປຟັງເພິ່ນສວດມົນ ແຂກຄົນ ໂອ້ໂຫ ເຕັມຢູ່ແຫຼະໃນວັດນະ. ຊວນສາວກອງມີເດີ ຊວນນ້າສາວເຈົ້າໄປເດີ ແລ້ວໃຫ້ນ້າສາວເຈົ້າພາໄປ ຊິຮູ້ແລ້ວດອກ ບໍ່ຮູ້ແຫຼະ ເຮົາຍັງຮຽນເນາະ ຍັງບໍ່ຮູ້ແຫຼະ ຮຽນເບິ່ງ ມັນຈັ່ງອັນນັ້ນ ມັນຈັ່ງຊິໄດ້ລຶ້ງໄປໃນໂຕ. ໂອ້ຍ ຕອນນັ້ນນະ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ຜັກຕຳລິງ ແລ້ວກະໄຂ່ໄກ່ ໝີ່. ຜັກຕຳລິງ ໄຂ່ໄກ່ ໝີ່. ໂດຍ ພາສາເຮົາເອີ້ນນະ ຜັກຕຳເລັງ. ຜັກຕຳເລັງ. ໂດຍ ຜັກຕຳເລັງ. ເລັງຊີ້ເດ້ເນາະ. ໂອ້ຍ ຕົງບໍ່ເດ້ເນາະ. ຜັກຕຳເລັງ. ເກັບຢູ່ ຢ້ານແມ່ເກັບຢູ່ພຸ້ນ. ຫາກແຕ່ວ່າງາມເນາະ. ຜັກຕຳລຶງພີ່ນ້ອງເອີຍເນາະ ຜັກຕຳລິນ ບາງຄົນຮ້ອງແມ່ນບໍ່? ຕົ້ມຈືດເດີ ແຊບ ຕົ້ມຈືດກະ ເປັນໃດ? ອ້າວ ຕົ້ມຈືດ ເອົາໃບມັນນີ້ແຫຼະ ແລ້ວກະອັນມີນ້ຳເຕົ້າຫູ້ບໍ່ ມາຕົ້ມກັບໝູສັບໃສ່ກິນເລີຍ ແຊບຄືກັນ. ແຫ້ງແລ້ວໂລດຕິ ບໍ່ຈັກຊ້ຳບໍ່? ແຫ້ງແລ້ວຊ້ຳແຫຼະເນາະ. ພຸ້ນນ້ອງເຈົ້າແມ່ນບໍ່ນະ? ຫັນບໍ່? ຫຼິ້ນກັບຜູ້ນັ້ນບໍ່? ໂດຍ. ມີແຕ່ແນມເບິ່ງຫັ້ນແຫຼະເດີ. ໂດຍ. ແນມເບິ່ງເນາະ. ເປັນໃດ ພັດລົມໃຊ້ໄດ້ໂອເຄຢູ່ລະຫວາ? ໂດຍ ໃຊ້ໄດ້. ເຢັນຈ້ວຍໆ ບໍ່ມີບັນຫາຫຍັງຫວາ? ໂດຍ. ດີແລ້ວ ດີແລ້ວເນາະ ກໍຖືວ່າໄດ້ເກືອບຄົບວ່າຊັ້ນຊະເນາະ. ເລື່ອງໄຟຟ້ານີ້ເດ້ສາ ທາງລຸງໜວດຂຶ້ນມາພຸ້ນບໍ່ ຫຼືວ່າແນວໃດ? ໂດຍ ຕອນເຊົ້ານະ ເຂົາໄປເອົາໃບນັ້ນເດ້. ມື້ເຊົ້ານີ້? ໂດຍ ໃບເຂົາຈ້ຳກາ ເມື່ອວານນີ້ເຂົາໄປກັບສາວແຄເດ້ ໄປບ້ານດົງ ເຂົາຈ້ຳກາຢູ່ບ້ານດົງ. ຈ້ຳກາໃນບ້ານນີ້ບໍ່? ໂດຍ. ຫົວໜ້າໜ່ວຍນີ້ເດ້ເນາະ. ໂດຍ. ເຂົາໄປເມື່ອວານນີ້. ຈ້ຳຮຽບຮ້ອຍແລ້ວ? ໂດຍ. ແລ້ວເພິ່ນຖ້າຫຍັງບັດນີ້? ຖ້າຫຍັງ? ຈ້ຳກາແລ້ວ ເຮົາຕ້ອງແລ່ນລົງໄປເຊໂປນອີກບໍ່? ບໍ່. ແລ້ວແຫຼະ? ແລ້ວ. ເສຍເທົ່າໃດນັ້ນລະ? ຜູ້ຄ້າພາຍນະເອົາອີກ ອັນນັ້ນເອົາໃບນັ້ນເດ້ ໃບເຮົາໄປຈ້ຳການະ. ເອົາແລ້ວ. ເພິ່ນເອົາໄປແລ້ວ? ໂດຍ. ໂອ້ ເອົາໃຫ້ຕອນເຊົ້ານະ. ໃຫ້ມື້ເຊົ້ານີ້. ໂດຍ. ເພິ່ນຊິຍື່ນແລ່ນນີ້ແຫຼະພີ່ນ້ອງເອີຍ ເອົາໄຟຟ້າເຂົ້າໃຫ້ນ້ອງເພິ່ນເນາະ. ແຕ່ວ່າງົບອີ່ຫຍັງກໍຄົບເບິດແລ້ວບໍ່ລະ? ລະເວົ້າຖາມອີກຄັ້ງກ່ອນ. ເທົ່າໃດທັງເບິດທັງມວນມັນ ຄ່າຊ່າງເພິ່ນເອົາ? ແຕ່ເຮົາຮູ້ແລ້ວວ່າຄ່າໄຟເຮົາຊື້ເທົ່າໃດເນາະ? ຄ່າຊ່າງ? ບໍ່ຮູ້. ພໍຢູ່ບໍ່ພີ່ນ້ອງເອີຍ? ຕໍ່ແບບຕ່າງຫາກເລີຍບໍ່? ໂດຍ. ເຂົ້າແບບເຮືອນໃຜເຮືອນມັນເລີຍ? ໂດຍ. ເຂົ້າຄືອັນເຮືອນເຈົ້າ. ຄ່າໄຟນະ ລຸງໜວດວ່າເທົ່າໃດນະ? ລືມແລ້ວ. ເທົ່າໃດສະເພາະຄ່າໄຟ ຊື້ໄຟນຳເພິ່ນ? ເພາະອັນຈ້າງຊ່າງເພິ່ນມາເຂົ້ານຳແດ່ ຄ່າອຸປະກອນເຄື່ອງມືເພິ່ນເນາະ. ມັນກໍຫຼາຍເຕີບຢູ່. ຊິພໍໆກັນບໍ່ກັບເຮືອນລັອກແຄນີ້? ເຂົ້າໄຟນະ 20 ປາຍລ້ານຄືກັນບໍ່? ຊິສ່ຳກັນຕິເນາະ? ໂດຍ ສ່ຳກັນ. ເຮືອນແຕງຈິງແດ່ ເຮືອນສາວຂອງມີແດ່ເນາະ. ໂດຍ ມັນສ່ຳກັນໝົດ. ເຮືອນສາວສີລັອກແຄແດ່ ພີ່ນ້ອງເອີຍ. ຖ້າວ່າມັນເອົາແຕກຕ່າງ ມັນກໍຍັງບໍ່ໄດ້. ຢ້ານ ຖ້າເອົາແຕກຕ່າງ ຢ້ານຜູ້ນີ້ຜິດຫວັງເດ້ ເພາະວ່າແບບນັ້ນ ເລີຍວ່າເອົາສ່ຳກັນ. ຢ້ານຜູ້ນີ້ຜິດຫວັງ ຜູ້ນີ້ຄືໄດ້ໜ້ອຍແທ້ຕິ ຄືໄດ້ຖືກແທ້ຊິບໍ່? ໂດຍ. ເລີຍເອົາສ່ຳກັນ. ສ່ຳກັນເລີຍ. ໂດຍ. ກະລາວໆນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນເຄີຍເຂົ້າສ່ຳນີ້ ເຮືອນຫຼັງນັ້ນເຂົ້າສ່ຳນັ້ນ ສ່ຳນັ້ນ ຕົວນີ້ກໍສ່ຳກັນນັ້ນແຫຼະເນາະ. ດີແລ້ວລະ ມີຟືນມີໄຟຟ້າໃຊ້ເນາະ. FC ເພິ່ນກໍເປັນຫ່ວງ ອັດຂໍ້ຄວາມສຽງມາຫາທາງລາວບ່າວ ກະທະໄຟຟ້າວ່າຊັ້ນ. ເຮັດກິນແຕ່ເທື່ອໜຶ່ງ. ເທື່ອໜຶ່ງ. ໂດຍ ເຮັດກິນກັບນ້ອງວຽກກາງຄືນ ຫິວເຂົ້າເດ້. ສະບາຍບໍ່ ໄປຈິບເຈຍ? ໂດຍ ສະບາຍ. ກໍຄືລາວບ່າວໄດ້ບອກໄປຫັ້ນແຫຼະ ກໍລະມັດລະວັງເອົາ. ໂດຍ. ນັ້ນແຫຼະ ມັນຈັ່ງນັ້ນເຮົາກໍຢ້ານຫັ້ນແຫຼະ ເພາະວ່າຊັອດມັນດູດນີ້ ຫ້ວຍ ຕື່ນຍຸບຕື່ນຍຸບຢູ່ດອກເຈົ້າ. ບໍ່ຊິວ່າປັ່ນໄປງອດຕອດຢູ່ດອກ. ມີຄວາມເປັນຫ່ວງແຫຼະພີ່ນ້ອງ FC ເພິ່ນກໍໄດ້ເນາະ. ກະບໍ່ເປັນຫຍັງ ມີແຕ່ໃຫ້ເພິ່ນຮຽນຮູ້ໄປ ດຽວກໍຮູ້ເອງແຫຼະເນາະ ວ່າເປັນແບບໃດ. ຖ້າວ່າແນວໃດມັນຊິເປັນຕາຢ້ານມັນຊັອດເນາະ ກໍບໍ່ຕ້ອງຈັບມັນແຫຼະ. ໂດຍ. ແລ້ວເຮົາຊິນັ້ນ ເຮົາກໍລະວັງເອົາ ໃຫຍ່ແລ້ວເດ້. ໂດຍ. ອັນບໍ່ມີດອກ ມັນຍາກນະພີ່ນ້ອງເອີຍ. ອັນບໍ່ມີດອກ ມັນບໍ່ເປັນນັ້ນນະ. ຄັນມັນມີນະ ມັນອາດຈະບໍ່ເປັນແລກໆ ພໍເຮົາບອກໄປນຳ ແລ້ວກໍຮຽນຮູ້ໄປນຳ ກໍຮູ້ແລ້ວບາດນີ້. ອີ່ຫຍັງກໍຄືກັນ ຖ້າວ່າບໍ່ມີແລ້ວມັນບໍ່ເປັນ. ຖ້າເຮົາມີແລ້ວ ຄ່ອຍເບິ່ງ ຄ່ອຍຮຽນ ຄ່ອຍເຮັດໄປແລ້ວ ມັນກໍເປັນເອງມັນ. ບໍ່ວ່າແຕ່ອີ່ຫຍັງ ຂັບລົດກໍຄືກັນ. ແລກໆນີ້ ຫ້ວຍ ສັ່ນແລ້ວເວາະ ໝຸ່ນຫ້ວຍໝຸ່ນຮ່ອງໄປພຸ້ນແຫຼະ ລົດໄຖກໍໄດ້. ບັດພໍຮູ້ແລ້ວກໍຈັກ ຮູ້ວິທີຈັງຫວະແລ້ວກໍສະບາຍ. ຂັບລົດແຕ່ກ່ອນເຮົາລົ້ມຫຼາຍເທື່ອ. ແນວນັ້ນແຫຼະ ຂັບລົດຈັກແມ່ນບໍ່? ໂດຍ. ອັນນີ້ ເຮົາລົ້ມຢູ່ແຄມທາງເທື່ອໜຶ່ງ. ແຕ່ເຮົາລົ້ມຢູ່ແຖວເຮືອນຫຼາຍເທື່ອ. ແນວນັ້ນແຫຼະ. ດຽວນີ້ເດ້ຊະ? ພໍໄດ້ແລ້ວ ສະບາຍບາດນີ້. ໂດຍ. ອັນນີ້ມັນກໍຮຽນຮູ້ແນວນັ້ນແຫຼະ. ແລກໆມັນກໍຍາກໄປເບິດ. ບັດພໍຮູ້ຈັງຫວະ ຮູ້ວິທີມັນລະກະ ໃນການຂັບການຂີ່ກໍສະບາຍ ລົດກະ. ໂດຍ. ຢາກໄວກໍບິດເອົາ ຢາກຊ້າກໍຄ່ອຍ ພ້ອມຊິຕຳກໍເບກ. ເບກບໍ່ຢູ່ກໍພຸ້ນແລ້ວ ຂ້າງໜ້າພຸ້ນແລ້ວ ເອົາຕໍ່ພຸ້ນແລ້ວເປັນເບກ. ກະນັ້ນແຫຼະເນາະ ອັນໄປຮຽນກະລົດນັ້ນແຫຼະ ຊ້ອນກັນໄປກັບນ້ອງລ້ຽງ. ໂດຍ. ຂີ່ໄປກໍເບິ່ງຫັ້ນແຫຼະ ໃນການໄປການມາ ການຂັບການຂີ່ ກະຂ້າມຊ້າຍຂ້າມຂວາກໍຕ້ອງແນມແຫຼະ ແນມຊ້າຍແນມຂວາ ແລ້ວກໍຈັ່ງຄ່ອຍຂ້າມ. ບາງເທື່ອເຮົາກໍລະວັງຢູ່ພີ່ນ້ອງເອີຍ ບາງເທື່ອເຮົາກໍລະວັງທີ່ສຸດແຫຼະ ບັດໝູ່ມັນມາຕຳເຮົາຊະ ເຮົາບໍ່ຕຳໝູ່ ໝູ່ຕຳເຮົາຈັ່ງຊີ້ນະ. ອຸບັດຕິເຫດມັນເກີດຂຶ້ນໄດ້ທຸກມື້ ທຸກເວລາເລີຍແຫຼະ. ນອນຕື່ນມາເຫັນໜ້າກັນກໍຈັ່ງວ່າຫຍັງ ອີ່ຫຼີໄດ໋ໂຕນີ້ນະ. ຄືແຕ່ລະບ່າວໄປຊີ້ ຄູ່ມື້ນີ້ບໍ່ເວົ້າ ຊີວິດແຂນບົນເຊັ່ນລາຍໂລດແຫຼະພີ່ນ້ອງເອີຍ. ອັນນີ້ໃຜນະ? ລ້ຽງນ້າສາວ. ເອີ ເພິ່ນມາແຕ່ໃສເກາະ? ມາແຕ່ວຽດ ຊື້ໄກ່ຕິ. ຊື້ໄກ່ ຊື້ໄກ່ແມ່ນຫຍັງລະ? ເອີ ບໍ່ຮູ້ ໄດ້ຍິນວ່າຄືຊື້ໄກ່ຕິ. ຊື້ມາຕົ້ມບໍ່? ບໍ່ຮູ້. ໂອ້ຍ ຄຳຕົ້ມນີ້ກໍ ຢ້ານຊື້ຈ້ຳ ບໍ່ຮູ້ເດ້ນະວ່າ ເຂົາເວົ້າໄດ້ຍິນຄືວ່າຊື້ໄກ່ ເຮົາບໍ່ຮູ້ ຢ້ານວ່າຜິດ. ຊື້ໄກ່ ຊື້ໄກ່ມາຕົ້ມບໍ່ຈັກດອກ ກິນແລງບໍ່ຈັກດອກເນາະ. ຢ້ານເຂົາຈ້ຳພໍ່ເຖົ້າຕິ ບໍ່ຮູ້ ພໍ່ເຖົ້າເປັນໄຂ້ຕິ. ພໍ່ເຖົ້າ ບໍ່ຮູ້ຄືກັນ. ຈ້ຳຄາຍບໍ່? ບໍ່ຮູ້. ນຶກວ່າໄປມາຕົ້ມນະ. ໂອ້ ມາຕົ້ມນີ້ຊິບໍ່ພາເມືອບໍ່ຕູນກໍໄດ້. ຕົ້ມໃສ່ສົມໃບມະຂາມອ່ອນນີ້ເນາະ. ຊິຢູ່ກິນກ່ອນເທົ່ານັ້ນແຫຼະ. ຂ້ອຍດຽວນີ້ຫິວເຂົ້າຄືກັນ. ເອີ ຫິວເຂົ້າຄືກັນ. ອັນນີ້ເວົ້າຕົ້ມໄກ່ວ່າຫິວເຂົ້າແລ້ວບາດນີ້. ໂອ້ຍເນາະ ເມື່ອຍນຳເດ. ເອົາ ດຽວລາວວ່າຊິໄປເອົາຂະໜົມມາໃຫ້. ໂດຍ. ຢູ່ລົດພຸ້ນແຫຼະ ແປັບໜຶ່ງເດີ. ໂດຍ. ດຽວວ່າໄປເອົາຂະໜົມມາໃຫ້ກ່ອນ ເພາະວ່າມັນມີແຕ່ຂະໜົມແລ້ວລະວ່າເອົາມາຕ້ອນກໍໄດ້. ໂດຍ. ເດີ ໂດຍ ແປັບໜຶ່ງ ແປັບໜຶ່ງເດີ. ໂດຍ. ໂອເຄ ເອົາ ຂະໜົມ. ຂອບໃຈນະບ່າວ. ບໍ່ມີຫຍັງ ມີແຕ່ຂະໜົມແຫຼະມາຕ້ອນ. ດີໃຈແລ້ວ. ໄດ້ກິນແລ້ວບໍ່ມື້ນີ້? ຮະ? ມື້ນີ້ນະ? ຍັງ ຍັງຢູ່. ໂດຍ. ແບ່ງກັນສູ່ກັນກິນເດີ. ຄຳລະເວົ້າບໍ່ໄດ້ມາ ບໍ່ໄດ້ກິນອີກເດ້. ພໍແຮງແລ້ວເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ. ມາຖາມທາງອີ່ຫຼ້າເພິ່ນວ່າເພິ່ນໄດ້ລົງໄປໃສ່ບາດຢາດພົກບໍ່ມື້ເຊົ້ານີ້. ສະຫຼຸບແລ້ວເພິ່ນກໍບໍ່ໄດ້ໄປວ່າຊັ້ນ ເພາະວ່າເພິ່ນບໍ່ເຄີຍວ່າຊັ້ນເນາະ. ກໍມີແຕ່ວ່າມື້ແລງຄ່ຳວ່າງມີເວລາແລ້ວກໍໄປເຮັດບຸນເດີ. ໄປວຽນທຽນເຂົ້າພັນສາແລ້ວ ມື້ແລງນີ້ແຫຼະ ເລີ່ມແຕ່ມື້ແລງນີ້ແຫຼະວ່າຊັ້ນຊະເນາະ. ຕື່ນມາກໍແມ່ນເຂົ້າແຫຼະພີ່ນ້ອງເອີຍ. ງົດເຫຼົ້າງົດເບຍແລ້ວ ບໍ່ໄດ້ກິນເຫຼົ້າກິນເບຍກະຢູ່ຖືສິນວ່າຊັ້ນຊະເນາະ. ເອົາ ວ່າງແລ້ວກໍໄປເດີ ມື້ແລງເດີ. ໂດຍ ຢ້ານບໍ່ໄປດອກ. ບໍ່ໄປດອກ ຢ້ານບໍ່ໄດ້ໄປ. ໂອເຄ ໂອເຄເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ. ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງເຈດີ ລ່ຳລາແລ້ວເນາະ. ສະບາຍດີເດີພີ່ນ້ອງເດີ. ໂດຍ ມັກໄມ້ລະເບົາ. ໂອເຄ ໄປແບ່ງສູ່ນ້ອງກິນເດີ. ແບ່ງສູ່ນ້ອງກິນ ກິນແລ້ວລະເບົາ ກິນເດີ. ຊື້ມາຝາກຫັ້ນແຫຼະ. ໂດຍ ໂດຍ ໂດຍ.